ອີອາເລາະມ່ວນຊື່ນ ງາຍນະມັດສະການພະເຈົ້າດ້ວຍການຮ້ອງເພງມ່ວນຊື່ນ ດີເມື່ອສິ່ງທີ່ພະເຈົ້າເພິ່ນໄດ້ຮັບພະກຽດ. ຢານະມັດສະການພະເຈົ້າ ອຳເມີເຈຍມອງ ຢາໂສກເສົ້າ ອຳເມີ ຢາດ້ວຍຄວາມມ່ວນຊື່ນ. ເປີດແລ້ວ ເປີດແລ້ວ ແມ່ຢາ ອຳເມີຢາ ໂອ້ ເປີດແລ້ວ. ສະນັ້ນ ມື້ສະກີ້ນີ້ກໍຂໍສະບາຍເລີພີ່ນ້ອງ ໂລດຍິມລໍຍິມງົນ ແລະ ຂໍຕ້ອນຮັບພີ່ນ້ອງທີ່ເມີປະຊາຊົນຂອງພະເຈົ້າ ໂລດຍິມງົນ ຢາຮຽນພະຄຳພີຂອງພະເຈົ້າ ເພາະພະເຢຊູເລົ່າຊາ ມະນຸດຈະບໍ່ລ້ຽງຊີວິດດ້ວຍອາຫານສິ່ງດຽວ ຂອງພະເຈົ້າ ທີ່ພະເຢຊູສອນ. ເພາະວ່າອີອາກະບາດ ກະບາດຊີວິດ ເມື່ອແລ້ວເນື້ອໜັງຮ່າງກາຍຕ້ອງບໍ່ມາບໍ່ອົມ ອາຫານການມາລ້ຽງ ແລະ ອັນທີສອງ ເມື່ອມາອີກກໍລ້ຽງດ້ວຍພະຄຳຂອງພະເຈົ້າ ລ້ຽງດ້ວຍອາຫານ ອີອຳບໍ່ມາລອງຈັກສອງມື້ແລ້ວ ກໍຕ້ອງອຳອາແຮງ. ເຊັ່ນດຽວກັນ ຖ້າອີອຳເບິ່ນໄດ້ສຶກສາພະຄຳພີ ອຳຢໍດະໂບດນີ້ປະມານມິດເງືອນເນາະ ໂອ້ຍ ມານກໍຊິຍໍໄອ້ກະຍອມ. ສະນັ້ນອີຕ້ອງຢໍລ້ຽງມານຂອງອີ ດະໂບດດະວິຫານ ໃນການອ່ານພະຄຳຂອງພະເຈົ້າ ນີ້ເປັນສິ່ງສຳຄັນທີ່ສຸດ ທີ່ຄຣິສຕຽນອີຊິປິກອຳເບືອນ. ຂໍໂທດ ອົງເຢາະ ຢູ່ຕັ້ງຕໍ່ ເຖົ້າແກ່ກໍເກີນມັກແນວ. ພີ່ນ້ອງ ອາທິດໃນຂໍທວນຄືນແດກ. ອາທິດໃນນີ້ອີກກໍຮຽນພະທຳ ທຳໂລມບົດ 8 ຂໍ້ 35 ເຖິງ 39 ຫົວຂໍ້ລາວຊາ ຄວາມໝັ້ນຄົງຂອງຄວາມລອດພົ້ນໃນພະເຢຊູ. ອາທິດໃນຮຽນເລື່ອງນີ້ ພີ່ນ້ອງນ້ອງຈື່ບໍ່? ແຕ່ວ່າໃນເມື່ອອີເຊື່ອພະເຢຊູ ແລະ ອີເມື່ອໄພພົ້ນຂອງພະເຈົ້າ ແລະ ພະເຈົ້າກໍຄຸ້ມຄອງຮັກສາອີຕະຫຼອດ ເຖິງຈະອາບັນຫາເມີສາລະພັດແນວ ພະເຈົ້າກໍຍ່ອຍ. ເໝືອນດອກຂະນ້ອຍເປັນເລົ່າຄຳພິຍານ ຂະນ້ອຍເອງກໍຕັ້ງແຕ່ເກີດລອດນີ້ກໍ ໂອ້ ບັນຫາສາລະພັດແນວ ເໝືອນດອກເລົ່າພີ່ນ້ອງເດ້ແຫຼະ. ທັງເບິ່ງຂົ່ມເຫງ ທັງເບິ່ງເລີຍກະມູລ ທັງຖືກລະເບີດລະເມີຕົວນີ້ສາລະພັດແນວ ແຕ່ວ່າພະເຈົ້າກໍຄຸ້ມຄອງຮັກສາຂະນ້ອຍ ຊີວິດລອດດຽວພີ່ນ້ອງໃນອາເມລິກາກີ້ນີ້ແຫຼະ. ພະເຈົ້າອຳປິກອຳວາງຄົນທີ່ເຊື່ອພະເຈົ້າ ຄົນທີ່ເມື່ອກ່ອນຂອງພະເຈົ້າ ພະເຈົ້າອຳປິກ ຈະເມື່ອບັນຫາເມື່ອກໍຢ່າ ເມື່ອຈະຂົ່ມເຫງ ເມື່ອຈະປຸຈະພານກໍຢ່າ ພະເຈົ້ານອງຮັກສາ ຍິມລໍຍິມງົນໄອ້ພີ່ນ້ອງ. ສະນັ້ນໃນມື້ສະກີ້ນີ້ກໍອີຈະເບິ່ນໄດ້ຮຽນບົດຮຽນເມ ບົດຮຽນນີ້ກໍສຳຄັນ. ມື້ສະກີ້ອີກໍຈະຮຽນບົດຮຽນເມເລົ່າເລື່ອງອັນນາ ຄຣິສຕຽນເມື່ອກ່ອນເດ້ພະເຈົ້າ ໂອກູ ບົດຮຽນນີ້ໂອກູທີ່ສຸດເດີ ນຳອີຢັດດະວຽງສູ່ອາຈານເລີຍເຊີນ ເວລາກັນນີ້ມາຂະນ້ອຍນ້ອງມາຜູ້ປົກຄອງຊື່ໆ ບາງຮອດບົດນາຄຳນີ້ ອາຈານລະເຊີນໂອຢເທດ ໂອຢເທດ ໂອເລົ່າເລື່ອງນີ້ແຫຼະ ເລື່ອງຄຣິສຕຽນເມື່ອກ່ອນເດ້ພະເຈົ້າ ແລະ ພີ່ນ້ອງຫຍັງນະກໍເລີເຍືອມ ແລະ ສະກີ້ຊິເທດອີກ ສະກີ້ຊິຮຽນເລື່ອງນີ້ອີກ. ສະນັ້ນ ຄຣິສຕຽນອີອຳເມືອງຄົນທຳມະດາລະເອີມ ອີເມື່ອກ່ອນເດ້ພະເຈົ້າ ກ່ອນເດ້ພະເຈົ້າຜູ້ສູງສຸດ ຜູ້ສ້າງສະຫວັນສ້າງແຜ່ນດິນໂລກນີ້ແຫຼະ. ເປົ້າໝາຍໃນມື້ສະກີ້ ເປົ້າໝາຍ ເປົ້າໝາຍໃນມື້ສະກີ້ນີ້ ຍ່ອຍອັນຄຣິສຕຽນອີເຂົ້າໃຈລາວຊາ ອີເມື່ອກ່ອນເດ້ພະເຈົ້າ ກ່ອນເດ້ພະເຈົ້າສຳຄັນໄດ໋. ສົມມຸດວ່າມີຄົນອຳເຊື່ອ ມີຄົນເຊື່ອພະເຢຊູເດັ່ນຣຳເຍາະ ພະເຈົ້າຈະແຍ່ງຄົນເມື່ອສຳຄັນ ຕ້ອງແຍ່ງຄົນທີ່ເຊື່ອພະເຢຊູແລະສຳຄັນລື່ນພຽງ. ນັ້ນນີ້ ກີ້ກໍອາຄຳນຳອີກຊາ ລາງເທື່ອພີ່ນ້ອງຄຣິສຕຽນອີນີ້ກໍຖືກຄົນພາຍນອກເລົ່າເສເລົ່າຊາ ນ້ອງນີ້ເມື່ອລູກນ້ອງຝຣັ່ງ ລູກນ້ອງອາເມລິກາ ເອີ ກໍມົວອຳເຊື່ອພະເຈົ້ານີ້ເລົ່າເສອີນີ້ນະ ຫຼືວ່າເມື່ອລູກນ້ອງຂອງອາຈານຄົນກີ້ ອາຈານຄົນກະນາຍເນາະ ເລົ່າເສອີນະ ພີ່ນ້ອງ. ແຕ່ອຳເມື່ອຄວາມຈິງໄອ້ ອຳເມື່ອຄວາມຈິງ ຄຣິສຕຽນອີອຳເບືອນເດ້ ອຳເມື່ອລູກນ້ອງເມື່ອເລີຍ ຄຣິສຕຽນອີ ແຕ່ເມື່ອກ່ອນທີ່ຮັກຂອງພະເຈົ້າພະບິດາ ອີເມື່ອກ່ອນຮັກຂອງພະເຈົ້າພະບິດາ ອີອຳເມື່ອລູກນ້ອງເມື່ອ ອຳເມື່ອລູກນ້ອງພະຍາມານ ລູກນ້ອງເມື່ອກ່ອນທີ່ຮັກຂອງພະເຈົ້າພະບິດາ. ສະນັ້ນ ໂຕຍອກີອີຈະເບືອນໄດ້ອ່ານພະຄຳຂອງພະເຈົ້າຣຳເຍາະ ແລະ ກ່ອນຈະອ່ານນີ້ ຂໍພີ່ນ້ອງອະທິຖານພະເຈົ້າຣຳເຍາະ. ຂ້າແດ່ພະເຈົ້າພະບິດາຂອງພວກຂ້ານ້ອຍທັງຫຼາຍ ຜູ້ສະຖິດໃນສະຫວັນ, ຂໍອັນສະເໝີແດ່ພະອົງ ເມືອງມ່ອນທີ່ເຄົາລົບບູຊາອັນບໍລິສຸດຂອງພວກຂ້າພະເຈົ້າທັງຫຼາຍຍຸມກົນ. ພວກຂ້າພະເຈົ້າທັງຫຼາຍຍຸມກົນ ຂອບພະຄຸນພະອົງເຈົ້າເລີດເຍືອມ, ຂອບຄຸນຂອບໃຈພະເຈົ້າ ທີ່ຊົງດູແລແປລ້ຽງປົກປັກຮັກສາ ອີໂລດຍຸມລໍຍຸມກົນຍຸມຄອບຄົວ ນ້ອງອາຊີວິດຢັດສຸຂະພາບເຂັ້ມແຂງ ແລະກໍການຍໍລວມຍໍນະມັດສະການສັນລະເສີນພະເຈົ້າ ດະໂບດດະເຊີດສະກີ ຂໍອັນພະເຈົ້າຊົງນຳພາອີໂລດຍຸມກົນ ອີຈິບັນໄດ້ຮ່ຳຮຽນພະຄຳຂອງພະເຈົ້າຕໍ່ໃນໜັງສືໂຕຍໍກີ ຂໍອັນພະວິນຍານນຳພາອີໂລດຍຸມກົນ ແລະ ຂ້ານ້ອຍຜູ້ທີ່ຈະແບ່ງປັນຄຳສອນຂອງພະເຈົ້າກໍເລີ ແລະ ພີ່ນ້ອງຜູ້ທີ່ຈະຮັບແຍງພະທຳຂອງພະອົງມັນເຍາະ ຂໍອັນອີບັນໄດ້ຮັບສະຕິປັນຍາ ລໍເນີງ ລໍເຂົ້າໃຈຍິມແນວຈາກພະເຈົ້າ. ຂໍອັນພະອົງກຳຈັດປັດເປົ່າມານຊາຕານ ວິນຍານຊົ່ວທັງຫຼາຍອັນລົບກວນອີ. ຂໍອັນພະເຈົ້ານຳພາອີໂລດຍຸມລໍຍຸມກົນ ຈຶ່ງທູນຂໍດ້ວຍພະນາມອັນສັກສິດ ແດ່ພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າ. ເມື່ອສະກີ້ນີ້ ຖ້າພີ່ນ້ອງອ່ານພະຄຳພີ ກໍອັນເປີດພະທຳໂຍຫັນ ໂຍຫັນບົດ 1 ຂໍ້ 12 13 ບາດຂໍ້ ພະທຳໂຍຫັນບົດ 1 ຂໍ້ 12 ຂໍ້ 13 ບາງຄົນກໍຈະເລົ່າເບືອນກັບປາກແລ້ວ ແຕ່ວ່າອີຈິຮຽນຕໍ່ຍໍອີກໃນເມື່ອສະກີ້ເພື່ອທວນຄືນ ເພາະຂອງກິນບໍ່ກິນມັນເນົ່າ ຂອງເກົ່າບໍ່ເລົ່າມັນລືມ. ຂ້ານ້ອຍກໍມັນເຍາະ ຖ້າວ່າອຳເລົ່າຄືນນີ້ກໍເຍາະຫຼົງ ແນວໄດ້ໃຫ້ເບືອນແລ້ວກໍຫຼົງ ອັນໄດ້ອຳເລົ່າຄືນ. ສະນັ້ນຈຶ່ງເບິ່ນໃຫ້ເລົ່າຄືນ. ພະທຳໂຍຫັນບົດ 1 ຂໍ້ 12 ຂໍ້ 13 ອີອ່ານລວມເຍາະພີ່ນ້ອງ. ຂໍ້ 12 ແລ້ວເນາະ ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ ຄືຜູ້ທີ່ເຊື່ອໃນພະນາມຂອງພະອົງ, ພະອົງກໍຊົງປະທານສິດໃຫ້ກາຍເປັນບຸດຂອງພະເຈົ້າ, ຊຶ່ງບໍ່ໄດ້ເກີດຈາກເລືອດເນື້ອ ຫຼື ກາມ ຫຼື ຄວາມປະສົງຂອງມະນຸດ, ແຕ່ເກີດຈາກພະເຈົ້າ. ຂອບຄຸນພະເຈົ້າ. ນີ້ກໍເມື່ອພະຄຳຂອງພະເຈົ້າ ຊຶ່ງທ່ານໂຍຫັນ ຜູ້ເມື່ອອັກຄະສາວົກຂອງພະເຢຊູ ເບິ່ນໄດ້ບັນທຶກອູນ ເງືອນສະໄໝພະເຢຊູນີ້ແຫຼະ ເພື່ອສອນອີຊາ ຜູ້ທີ່ຕ້ອນຮັບພະອົງ ແລະ ຜູ້ທີ່ເຊື່ອໃນພະນາມຂອງພະອົງ. ອັກຄະບາດຂໍ້ແມ່ເອີ້ນພີ່ນ້ອງ ໜຶ່ງ ອັນອີເບິ່ນໄດ້ຕ້ອນຮັບພະເຢຊູແລ້ວ, ສອງ ອີເບິ່ນໄດ້ເຊື່ອໃນພະນາມຂອງພະເຢຊູແລ້ວ, ອີກໍອາສິດເມື່ອບຸດຂອງພະເຈົ້າ. ພີ່ນ້ອງ ຄັນເບິ່ນບໍ່ໄດ້ແຕ່ງຕັ້ງເພິ່ນກໍເມື່ອຄົນນີ້ອາສິດເດ້. ໃນສະໄໝທີ່ຂ້ານ້ອຍນ້ອງວຽດ ກູອຸມໂທມ ຕາຄິດ ຫຼືກໍເຍາະອາເມລິກາ ເປີອີແຫຼະ ມຶງໄດ້ມອບໂອອັນເມື່ອໃນໂຮມ ອັນເມື່ອໃນໂຮມ ອັນໂອເດຕາປະທັບເລີໆ ແລະກໍໂອກໍຕັ້ງໜ້າໝູ່ກຸ້ງໝູ່ກາງ ໂອ້ ແຮງສະເໝີເມື່ອໃນໂຮມ ເບິ່ນໄດ້ແກ້ໄຂຄະດີຕ່າງໆນີ້ເປັນຮ້ອຍສອງຮ້ອຍຄະດີ ເພາະວ່າຄົນແຍະກລີເຍາະ ຍາດສະໜາງເຍາະ ກລີເຍາະ ເລກຳຣະເປີເຍາະ ເລີຍເຊື່ອງເລີຍຊະອຽດ ວາງແລງ. ແຕ່ວ່າອັນຂ້ານ້ອຍໄດ້ເລົ່ານຳເມື່ອເນາະ ເດະລໍເນາະນີ້ເອ ບຽງເນາະ ກລີເຍາະ ຈະຜ່ານເຍາະເນາະ ແກ້ໄຂອຳເບືອນ ໃນເມື່ອຂ້ານ້ອຍນີ້ເຍາະ ເລົ່າເນາະເດະເນາະ ກໍແຍ່ງລໍ ເລກຳຣະຈະເປີເຍາະ ແຕ່ວ່າໃນເມື່ອຂ້ານ້ອຍແກ້ໄຂ ວ່າມັນບໍ່ອາສິດ ເພາະມຶງແຕ່ງຕັ້ງໄດ້ອາສິດ ມັນປະທານເມື່ອແມ່ ທຳ ຍາມເບິ່ງອຳດາຕັ້ງກໍອາສິດບໍ່ ນີ້ມຶງຕັ້ງແລ້ວ ໂອ້ ວຸ່ນວາຍທົ່ວໂລກເດ້ ນີ້ອາສິດ. ສະນັ້ນອີມັນເຍາະ ໃນເມື່ອອີຕ້ອນຮັບພະເຢຊູແລ້ວ ໃນເມື່ອອີເຊື່ອໃນພະເຢຊູແລ້ວ ອີອາສິດເມື່ອກ່ອນເດ້ພະເຈົ້າສະເໝີ ໄອ້ພີ່ນ້ອງ. ຂ້ານ້ອຍກໍເມື່ອກ່ອນກໍບໍ່ຈະເລົ່າ ຂ້ານ້ອຍບໍ່ໄດ້ຕ້ອນຮັບພະເຢຊູແລ້ວ ແລະ ເຊື່ອໃນພະເຢຊູແລ້ວ ຂ້ານ້ອຍກໍອາສິດເມື່ອບຸດຂອງພະເຈົ້າ. ພີ່ນ້ອງທີ່ເດັ່ນຄືອາສິດບຸດຂອງພະເຈົ້າ ພີ່ນ້ອງ ເມື່ອອາສິດເມື່ອກ່ອນເດ້ພະເຈົ້າ ເຕັມ ເຊື່ອພະເຢຊູ ຕ້ອນຮັບພະເຢຊູ ພີ່ນ້ອງເຕັມຮ້ອຍລະເມື່ອບຸດຂອງພະເຈົ້າ ຢັດບັນຊີຂອງພະເຈົ້າແລ້ວ ອີແຕ່ລະຄົນຢັດບັນຊີຂອງພະເຈົ້າແລ້ວ ອຳເມື່ອຂອງທຳມະດາພີ່ນ້ອງ. ຊົງນຳພາຜູ້ໃດ ຜູ້ນັ້ນແຫຼະເປັນບຸດຂອງພະເຈົ້າ. ເຫດວ່າເຈົ້າທັງຫຼາຍບໍ່ໄດ້ຮັບວິນຍານທີ່ໃຫ້ມີນິໄສຢ່າງຂ້ອຍຂ້າ ຊຶ່ງນຳເຖິງຄວາມຢ້ານກົວອີກ, ແຕ່ພວກເຈົ້າໄດ້ຮັບພະວິນຍານຜູ້ຊົງໃຫ້ເປັນບຸດຂອງພະເຈົ້າ ທີ່ໃຫ້ເຮົາທັງຫຼາຍຮ້ອງເອີ້ນພະເຈົ້າວ່າ ອັບບາ ຄືພະບິດາ. ຂໍ້ 16 ແລ້ວເນາະ ຝ່າຍພະວິນຍານນັ້ນຊົງຮ່ວມເປັນພະຍານກັບວິນຍານຂອງເຮົາທັງຫຼາຍວ່າ ພວກເຮົາເປັນບຸດຂອງພະເຈົ້າ ແລະ ຖ້າເຮົາທັງຫຼາຍເປັນບຸດແລ້ວ ເຮົາກໍເປັນຜູ້ຮັບມໍລະດົກດ້ວຍ ຄືເປັນຜູ້ຮັບມໍລະດົກຈາກພະເຈົ້າ ແລະ ເປັນຜູ້ຮ່ວມຮັບມໍລະດົກກັບພະຄຣິດ. ຖ້າແມ່ນເຮົາທັງຫຼາຍໄດ້ທົນທຸກທໍລະມານດ້ວຍກັນກັບພະອົງນັ້ນ ພວກເຮົາກໍຈະໄດ້ຮັບສະຫງ່າລາສີກັບພະອົງເໝືອນກັນ. ຂອບຄຸນພະເຈົ້າ. ກະບາບົດ ມວຍເມືອໂຍຮານ ມວຍເມືອໜັງສືໂລມ ກ່ຽວກັບເລົ່າເລື່ອງ